ສະບາຍດີທຸກຄົນ. ອັນນີ້ເຊໂດນ ຂົວຂ້າມເຊໂດນຂອງລຸງສຸພານຸວົງ ຂົວເກົ່າແກ່ທີ່ຖືກລະເບີດທຳລາຍມ້າງເພ. ອັນນີ້ຂົວບ້ານເພິ່ນເຮັດ ອາຈານກໍເຄີຍປະກອບສ່ວນນະ ສຳລັບໄຕ່ຂ້າມຍາມຝົນ ຍາມແລ້ງ ຍາມຝົນຖືວ່ານ້ຳຫຼາຍຂ້າມບໍ່ໄດ້. ອັນນີ້ລຳນ້ຳເຊໂດນ. ສິ້ນຊາກ ເຫຼືອແຕ່ເສົາ. ຖືກລະເບີດ. ໄປນາຫວາ ເສຍເຄາະ ໄປໃສ? ບ່ອນຈັນ ບ່ອນຫາປາຂອງຊາວບ້ານ. ອັນນີ້ປົກ ສິ້ນຊາກເຫຼືອຈາກສົງຄາມ. ທິວທັດລຳນ້ຳເຊໂດນ. ທ່ອງທ່ຽວປະຫວັດສາດ ມູນມັງຂອງລຸງສຸພາ ຍັງເຫຼືອສ່ຳນີ້ ຈາກໄພສົງຄາມ ໄດ້ເປັນມໍລະດົກໃຫ້ລູກໃຫ້ຫຼານໄດ້ເບິ່ງ ສີໄມ້ລາຍມືຂອງຄົນບູຮານ. ອັນນີ້ເຄື່ອງມືຈັບປາຂອງຊາວບ້ານ. ເສັ້ນທາງຍັງຢູ່ໃນຄວາມຫຍຸ້ງຍາກ.